ອັນນີ້ກໍບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າເນາະ. ເຖົ້າແກ່ຍິງຊາຍ ອັນນີ້ຕາມຄອງ ມີເຖົ້າແກ່ຍິງ ເຖົ້າແກ່ຊາຍແດ່ເນາະ. ອັນນີ້ມັນຮີດຄອງປະເພນີບ້ານເມືອງເຮົາ ບ້ານຖິ່ນ ເປັນບ້ານເກົ່າບ້ານແກ່ ມີການຫົດສົງເຮືອກ່ອນຈະມີການແຂ່ງຂັນ. ອັນນີ້ ມື້ນີ້ຈະເປັນມື້ທົດລອງເນາະ ທາງນາຍບ້ານແດ່ ແລ້ວກະມີສັດຕູ ກະກຽມ. ເຖົ້າແກ່ກໍມ່ວນເນາະ. ໂອ້ ເກນຳເຈົ້ານຳນາຍນຳບ້ານນຳເມືອງ ນັ່ງເຮືອນັ່ງແພນັ່ງເອັນແກ້ວຢູ່ບໍ່ ລັດເມດຕາ. ສອງລຳ. ລຳແດງນີ້ເປັນເຮືອໂກນ ສ້າງໃນປີ 2024 ສ່ວນລຳສີຟ້າຫັ້ນເນາະ ເປັນສ້າງປີ 2023 22 23 ບັນຈຸສີພາຍມີ 17 ສີພາຍເນາະ. ໂຕນີ້ເປັນເຮືອໂກນນະ ໂຕສີແດງນີ້ນະ ສີແດງນີ້ເປັນເຮືອໂກນ. ມື້ນີ້ເປັນມື້ແລກແຫກໝານເນາະ ວັນທີ 13 ວັນທີ 13 ເປັນມື້ສັງຂານຫຼວງເນາະ ໃນໂອກາດປີໃໝ່ຟ້າໃໝ່ ກໍຈະໄດ້ເອົາເຮືອລົງຕາມຮີດຄອງປະເພນີ. ສ່ວນຊາວໜຸ່ມເນາະ ຈະໄດ້ມີການຝຶກຊ້ອມຢູ່ວັງນີ້ແຫຼະເນາະ ແລ້ວກໍວັນທີ 27 28 ຈະມີການແຂ່ງຂັນຢູ່ເມືອງງາເນາະ ຈະນຳເອົາໄປແຂ່ງຂັນເນາະ ຕາມຮີດຄອງປະເພນີເນາະ. ອັນນີ້ພາບບັນຍາກາດຕາມຮີດຄອງປະເພນີເນາະ ໄດ້ເອົາມາຕ້ອນມາຝາກເນາະ ສູ່ທ່ານຜູ້ຊົມໄດ້ຊົມເນາະ ກ່ຽວກັບການຮັ່ງຫາກະກຽມຂອງພີ່ນ້ອງບ້ານຖິ່ນ ມີຄວາມພ້ອມກວ່າບ້ານອື່ນເນາະ ຖືວ່າເປັນບ້ານທຳອິດທີ່ໄດ້ມີການຮັກສາຮີດຄອງປະເພນີຂອງເມືອງງາຂອງພວກເຮົາເນາະ ເປັນບ້ານເຜົ່າລື ນີ້ເປັນບ້ານເກົ່າບ້ານແກ່ທີ່ວ່າພາກັນສືບທອດເນາະ ອະນຸລັກຮັກສາຮີດຄອງປະເພນີຂອງພວກເຮົາ. ນີ້ພຸ້ນ 5 ວັນຢວນ. ໂອ້ຍ ນີ້ມາສຳພາດທ່ານນາຍບ້ານໜ້ອຍໜຶ່ງເນາະ ເປັນໃດພໍ່ ບັນຍາກາດປີນີ້ ການຕັ້ງຫາກະກຽມເນາະ ການຊ່ວງເຮືອປີນີ້ ບ້ານເຮົາມີຄວາມພ້ອມແນວໃດແດ່? ເພາະວ່າໃນການຫາງາກະກຽມນີ້ກໍສຸດຄວາມສາມາດ ເພາະວ່າທັງນັກສີພາຍ ແລ້ວກໍທັງຊາວບ້ານຖິ່ນເນາະ ເພາະວ່າກໍພ້ອມພຽງຈິດໃຈກັນ ເພາະວ່າສ້າງສາເຮືອຂຶ້ນມານີ້ກໍ ເພາະວ່າເຮືອນີ້ກໍບໍ່ແມ່ນຈະໄດ້ຈ້າງນາຍຊ່າງ ແມ່ນຈະນຳນັກສີພາຍ ເຂົາສ້າງເອງເຮັດເອງ ສ້າງຄວາມເຂັ້ມແຂງໃຫ້ຕົນເອງ ມີການຝຶກຝືນນະຫັ້ນແຫຼະ ຖືວ່າເຮົາຫັ້ນສູ້ໆ ໃຫ້ມາໄດ້ທີໜຶ່ງຫັ້ນແຫຼະເນາະ. ເອົາ ຂອບໃຈ ຂອບໃຈ. ນີ້ກໍບັນຍາກາດຜູ້ສາວມືສອງກຳລັງລົງນ້ຳເນາະ. ນີ້ບັນຍາກາດຢູ່ບ້ານຖິ່ນເນາະ ພີ່ນ້ອງເອີຍ ເພື່ອໄດ້ໄປໄດ້ມາ ມາຢ້ຽມມາຢາມເດີ ບ້ານຖິ່ນມີບັນຍາກາດດີ ການອະນຸລັກຮັກສາ. ນີ້ ອັນນີ້ກໍແມ່ນຜູ້ສາວລຸ້ນເກົ່າເນາະ ເພິ່ນໄດ້ມີການຂັບລືເນາະ ເຊິ່ງເປັນຮີດຄອງປະເພນີ ເປັນວັດທະນະທຳ. ສືບຕໍ່ອີແມ່ ສືບຕໍ່ ສືບຕໍ່. ອັນນີ້ແມ່ນບັນຍາກາດເນາະ ທີ່ຂາດບໍ່ໄດ້ເນາະ ຂອງບ້ານຖິ່ນ. ຖ້າວ່າມາບ້ານຖິ່ນ ກິນໝາກພ້າວຫວານ ຟັງຂັບລື ແລ້ວກະມີວັດທະນະທຳທີ່ຍັງອະນຸລັກຮັກສາໄດ້ດີເນາະ ເປັນຕົ້ນແມ່ນມື້ທີ່ເອົາພະເຈົ້າລົງເນາະ ມື້ນີ້ນະ ພາຍຫຼັງທີ່ເອົາພະເຈົ້າລົງແລ້ວເນາະ ກໍໄດ້ມີ ການເອົາເຮືອຊ່ວງລົງເນາະ ແລ້ວກະຫຼິ້ນນ້ຳຕາມຮີດຄອງປະເພນີຄືແນວນີ້ແຫຼະ ມີຄວາມເບີກບານມ່ວນຊື່ນ. ກໍຈັກໜ່ອຍເນາະ ຈະມີການຊ່ວງເຮືອເນາະ ຈະໄດ້ມີການທົດລອງເນາະ ຫຼືວ່າຊ້ອມເນາະ ກໍຊ້ອມ. ອັນນີ້ແມ່ນພາບບັນຍາກາດເຖົ້າແກ່ແມ່ໂຮມ ກໍຊາວໜຸ່ມຍິງໜຸ່ມໝົດເນາະ ພາຍໃນບ້ານຂອງພວກເຮົາ. ພາບບັນຍາກາດ.